ບທັກທາຍສະບາຍດີເດີ ເອັຟຊີເບິດທຸກຜູ້ທຸກຄົນເນາະ. ຕໍ່ຄລິບທີສອງເລີຍພໍ່ແມ່ພີ່ນ້ອງ ໄປເບິ່ງຍາມຄ່ຳພໍ່ແມ່ພີ່ນ້ອງ ໄປຫາຍາຍລາວ ເປັນຈັ່ງໃດ ລາວກິນເຂົ້າກິນນ້ຳແລ້ວບໍ່? ຊາວນາກໍບໍ່ໄດ້ມາຖາມລາວແຕ່ເຫິງເຕີບແຫຼະ ແຕ່ພຸ້ນແຫຼະ ແຕ່ຂຶ້ນເຮືອນພຸ້ນແຫຼະພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍຊິມາຫາລາວ ມາຖາມມາໄຖ່ລາວພໍ່ແມ່ພີ່ນ້ອງ. ຢູ່ບໍ່? ຢູ່. ໂອ້ ເຮັດຫຍັງເດນີ້? ມາແຕ່ເກັບຜັກມາລວກ. ບໍ່? ໂດຍ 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 ໂດຍ. ສະບາຍດີ. ໂດຍ ໂດຍ ໂດຍ. ເກັບຜັກລວກ. ເກັບຜັກມາລວກ ເກັບເອົາພໍກິນແລງແລ້ວ. ເອີ ໄປເກັບຜັກອັນນີ້ ໄປເອົານີ້ແຫຼະ ໄປຈອບລູກມັນບໍ່ເຫັນ ເພິ່ນຢູ່ນອນຢູ່ແຕ່ໜ້າພຸ້ນ ນາງເທືອງມື້ໄປຫັ້ນ. ພາໄປພໍດີນັກ ຄັນມາກໍຢ້ານເຂົາກິນເບິດ. ອ້າວ ພາຍໄປນຳ ພາຍໄປນຳ ໄດ້ເອົາໄປເລີຍ. ເອີ ລັດໄປພີ້. ໂອ້ ຜັກບົ້ງຍອດນີ້ ຜັກບ້ວງ ຜັກບ້ວງ ຜັກມັນຕົ້ນ. ໄປເກັບອັນນັ້ນແຫຼະ ມາເລະມັນນັ້ນ. ມາລວກກິນ ລວກນະ ໂຄ ເອີ ເມື່ອຍຍ່າງກໍເປັນເວນ ນັ່ງຖ້າເຂົາກໍບັກເຫິງ. ກິນເຂົ້າກິນນ້ຳແລ້ວ? ຍັງບໍ່ທັນໄດ້ກິນ ເນາະ. ກິນເຂົ້າກັບຜັກນີ້ແຫຼະມື້ນີ້. ບາງເທື່ອກໍບໍ່ໄດ້ເຮັດດອກ ເວັນນີ້ຂ້ອຍໄປກິນໃນຮ້ານ ກໍພາເຈົ້າເຂົ້າໄປກິນນຳເຂົາ. ເອີ ຂ້ອຍເອົາເງິນໃຫ້ເຂົາ 10,000 ໄປຊື້ໝີ່ມາແກງສູ່ໄດ້ກິນ. ເອີ ຂ້ອຍ ເຂົາຕັກໃຫ້ແລ້ວຂ້ອຍກິນເຜັດບໍ່ໄດ້. ເອີ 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 ໄປກິນເຮືອນຊາວລີພຸ້ນ. ແມ່ນ ຂ້ອຍພາເຈົ້າເຂົ້າໄປ ເຂົາບໍ່ມີກິນແຫຼະ. ອາເລັກວ່າເອົາເງິນໃຫ້ 10,000 ຊື້ໝີ່ມາແກງໄປໄດ້ກິນເດ້. ເຂົາໄປແກງໃສ່ໝາກເຜັດ ເຂົາພັດແບ່ງໃຫ້ຂ້ອຍ ບໍ່ໃສ່ຫຍັງ. ນອນນອກບໍ່ບາດນີ້? ນອນນອກໄດ້ມື້ແລງນີ້. ນອນໃສ? ເດ້ ເອີ ນອນນີ້ ນອນນີ້ແຫຼະ. ໂອ້ ມັນເຢັນໄດ໋. ຄັນແນມເບື້ອງນີ້ລະລົມມັນຈະພະ. ເອີ ຄັນນອນທາງນີ້ແຫຼະມັນປຽກ ຄັນຝົນຕົກແລ້ວມັນປຽກ ປຽກເບິດ. ຄັນຝົນບໍ່ຕົກກໍນອນໄດ້ ໄດ້. ອັນນີ້ມັນບໍ່ໄດ້ພະ. ເອີ ຂ້ອຍບໍ່ຈັກເຮັດ ຂ້ອຍຈະຫານ້ຳມາຂັງ ເວລາຂັງມັນຈັກສີ່ຫ້າມື້ແຫຼະ. ເອີ ຊິນອນນີ້ເນາະບັດນີ້ ນອນນີ້. ມັນກໍກະທິ່ງແລ້ວນອນກໍໄດ້. ເອີ ເອີ ຂ້ອຍຊິຫານອນຜູ້ດຽວ ບໍ່ຢ້ານດອກ ໂອ້ຍ ຢູ່ນີ້. ແມ່ນ ແມ່ນ ແມ່ນ. ຢູ່ນີ້ເຂົາກໍນອນເດິກເດັກນ້ອຍອັນນີ້. ແມ່ນ ແມ່ນ ມັນ ໂອ້ຍ ເດິກ ຈັກຊິຢ້ານຫຍັງ ແບບຮອບເບິດເລີຍ. ເຂົາກໍບໍ່ໄດ້ຢ້ານ ມັນບໍ່ເປັນຕາຢ້ານລະໄດ໋ຍາຍເອີຍ. ແມ່ນ ດຽວນີ້ ມັນແປກເບິດທີ່ເບິດແດນແລ້ວເນາະ. ແມ່ນ ແມ່ນ ມັນບໍ່ເປັນຕາຢ້ານແລ້ວ ເພາະວ່າເຮືອນນ້ອງ ເຮືອນມັນຫຼາຍຫຼັງ. ມີໃຜຖາມ? ນັກຍັງບໍ່ໄດ້ກິນລາວອະ. ເອົານີ້ແຫຼະ ຊິກິນພຽງນັ່ງຢູ່ນີ້ແຫຼະ ມາແຕ່ພຸ້ນ ດຽວນີ້ຍ່າງມານີ້ຊິຕາຍແລ້ວ ເກັບຜັກນີ້ເດ້. ເຈົ້າມອດແລ້ວບໍ່ອັນນີ້? ມອດກ່ອນຈັ່ງຊິເອົາໃຫ້ເບິ່ງ. ເອີ ຄວາມລັບເພິ່ນ ພໍ່ແມ່ພີ່ນ້ອງ ເພິ່ນບໍ່ຢາກໃຫ້ເບິ່ງໃນຄລິບເນາະ. ກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ເພິ່ນນັ້ນກັນເນາະ ຖ້າສາວນາງຢູ່ຫຼັງກ້ອງ ສາວນາງຈັ່ງຊິເບິ່ງ. ແມ່ນ ລັກໄປເລື້ອຍໆ ມັນບໍ່ພໍ້ເຂົາຈັກເທື່ອ. ເອີ ຍ້ອນໄປເລື້ອຍໆ ກໍອັນນີ້ແຫຼະ ກໍເຂົາຢາກໄດ້ນີ້ແຫຼະ. ໂດຍ ໂດຍ ນາງເອີຍ ຂ້ອຍກໍໄດ້. ໂດຍ ເຢັນໄດ໋ນີ້ ເຮືອນຈຸຂ້ອຍຍຸງຫຼາຍໄດ໋ ຢູ່ບໍ່ໄດ້ໄດ໋. ຢູ່ໃນຫັ້ນຫຼາຍ ຢູ່ໃນ ມັນຫົກ ມັນຫົກ. ແມ່ນ ອັນນີ້ມັນໂລ່ງເນາະ. ມັນໂລ່ງ ມັນ ພວກເຮົານັ້ນເດິກໆ ຈຶ່ງມີ. ມັນແບບມັນໂລ່ງ ອັນນີ້ແບບລົມພັດ ເຫັນບໍ່ ເຮືອນເຈົ້າ. ເຫັນແລ້ວ ຜູ້ໃດກໍມັກມາຢູ່ໃນນີ້. ເຮືອນຂ້ອຍ ເຮືອນຂ້ອຍບໍ່ໄດ້ມີລົມຊ່ຳນີ້ໃດ໋. ບໍ່ ຢູ່ນອກກໍມັນບໍ່ມີ ເພາະວ່າມັນຢູ່ຕິດ ມັນຕິດກັບປ່າເດ້. ຕິດກັບປ່າ ຕິດກັບປ່າເນາະ. ຍຸງກໍຫຼາຍແຮງ ຄ່ຳມາ ໂອ້ຍ ມັນຫຼາຍນຳປ່າຫັ້ນ. ກາງເວັນກໍກະທະນັ້ນຢູ່ບໍ່ໄດ້ ຊ່ຳນີ້ອັນຈູດຢາອຸດຍຸງ ຄັນບໍ່ຈູດແລ້ວກໍຖືວ່າເຂົ້າໄປຢູ່ໃນມຸ້ງ. ຂ້ອຍຫຼາຍມື້ກ່ອນ ຂ້ອຍຊິຊື້ມາຕາຍແລ້ວອັດຕູ້ມ້ຽນໃຫ້ມັນຕາຍຍຸງ. ມີໄດ້ຢູ່ໃນ. ບໍ່ ຢູ່ນອກບໍ່ມີ. ເອີ ຢູ່ໃນຫັ້ນ ຄັນແບບຈະຢູ່ຫັ້ນໄຂໄວ້ ໄຂປະຕູປ່ອງອ້ຽມທາງນັ້ນ ແລ້ວກໍໄຂປະຕູ. ຊຸມບ່າວມອດ ແມ່ນເພິ່ນ ມັນບໍ່ຢູ່. ບ່າວມອດບອກຂ້ອຍວ່າກາງຄືນລະບໍ່ໃຫ້ ບໍ່ຢາກໄຂເດີ ອັນໜ້າຕ່າງ ລະວ່າ. ບໍ່ ກາງເວັນ. ກາງເວັນໄຂໄວ້ບໍ່? ໄຂໃຫ້ຍຸງອອກແລ້ວເນາະ. ມັນຮ້ອນ ຂອງເຮົາ ເຮົາຢູ່ເຮືອນເນາະ ມັນເປັນຫຍັງ. ໄຂ ກາງເວັນຂ້ອຍໄຂຢູ່ແລ້ວ. ເຈົ້າກໍໄຂປ່ອງອ້ຽມໄວ້ທາງພຸ້ນ ແລ້ວໄຂປະຕູທາງພຸ້ນ ກໍຈະບໍ່ຢາກໄຂທາງນີ້. ຂ້ອຍຫັ້ນ ອັນ ຂ້ອຍມັກອັນນັ້ນກາງຄືນນະ ຂ້ອຍບໍ່ຈັກໜ້າຕ່າງເທົ່າທີ່ຊື່ ມັນຍັງເປັນໜ້າຕ່າງ. ປ່ອງອ້ຽມລະວ່າ ນອນ ຕອນຄ່ຳຫັ້ນເດ້. ວ່າຫຍັງວະ? ທາຢານີ້ໄດ້ໄຄແນ່ນີ້. ມີວຽກບໍ່ລຸງ? ບໍ່ແລ້ວ ມາຫຼິ້ນມັນຫັ້ນ ມາສົ່ງເຂົາຂຶ້ນວັດແລ້ວ. ເອີ ມາພີ້ ມາພີ້ເລີຍ ມາຫຼິ້ນພີ້. ວ່າເຮົາຊິລົງໄປກໍມີແຕ່ຜູ້ຊາຍຜູ້ດຽວ ມັນບໍ່ຄືອີກ. ເຂົາກໍລົງມາເຮືອນເຂົາປັນກໍໄດ້. ຫຶ? ປັນເຂົ້າອີກ ໃຊ່ກໍລົງບໍ່? ບໍ່ ກໍບໍ່ເຫັນເຂົາໄປເຮືອນ ເຂົາໄປບ້ານເຮືອນ ໄປສູດຂໍພອນຂໍຫຍັງເຂົານະ ຄືບໍ່ເຂົ້າ. ເອີ ຂໍພອນຂໍຫຍັງ ຂໍພອນນຳພະຂາວນະ. ແມ່ນ ຂໍພອນນຳແມ່ພະ ໄປຂໍພອນນຳແມ່ພະ. ນີ້ວັດອັນນີ້ລະຫວາ? ແມ່ນ ສາສະໜາໃນບ້ານນີ້ແຫຼະ. ເອີ ໄດ້ຍິນຢູ່ ອີນວນເວົ້າໃຫ້ ໄປຂໍພອນ ຂໍພອນຢູ່ດີມີແຮງເດ້ ແມ່ນ ຍາມລົງໄຮ່ລົງນານະ. ແມ່ນ ເອີ ກໍຄືກັນນັ້ນແຫຼະ ຄັນເວົ້າແນວນັ້ນລະ. ຄືກັນກັບສາສະໜາພຸດຊະ ມັນກໍຄືກັນເບິດ. ອັນນີ້ກໍເທດໄດ້ ຍາມທີ່ລົງໄຮ່ລົງນາໃຫ້ຢູ່ດີມີແຮງ ບໍ່ໃຫ້ເຈັບໃຫ້ໄຂ້. ຄືກັນ ອັນນີ້ກໍຂໍພອນ ຍາມລົງໄຮ່ລົງນາ ແລ້ວກໍຂໍພອນແຫຼະນີ້ ຄືດຽວກັນຊະນະ. ເອີ ແມງໄມ້ ຄ່ຳມືດ ສະນາງກໍບໍ່ໄດ້ມາຫາລາວ ແຕ່ຂຶ້ນເຮືອນ ພໍ່ແມ່ພີ່ນ້ອງ ບໍ່ໄດ້ມາຫາລາວ ມັນກໍຊິມາອີກນີ້. ນາງກໍໄດ້ ເອີ ມັນເຢັນດີເອີຍ ດຽວນີ້. ໂອ້ ແຮງໄດ້ສາວນາງ ມັນນອນໄດ້ເດ້ນີ້ຍາຍເອີຍ ມັນນອນຫຼັບຫັ້ນແຫຼະ. ແມ່ນ ຢູ່ໃນຫັ້ນມັນຊິອັນນັ້ນ ຄັນຂ້ອຍ ໂອ້ຍ ຂ້ອຍໄດ້ອອກມານອນພີ້ຢູ່ແລ້ວນີ້. ຂ້ອຍກໍອົດນອນຕອນຄ່ຳຫັ້ນແລ້ວ ຈົນຂ້ອຍຢາກຕາຍ. ສາມຄືນ ຈິງມັນນອນນຳສອງຄືນ ມັນນອນຢູ່ນອກພີ້ຜູ້ດຽວ. ເຫັນບໍ່ ມັນນອນອັນນີ້ຫັ້ນ ຂ້ອຍເຮືອນບໍ່ຢູ່ກໍນອນນະ. ມື້ນີ້ຂ້ອຍກໍລົງໄປຕາກ. ມື້ນີ້ລະຂ້ອຍຊິນອນ ມື້ນີ້ນອນນຳມັນນີ້ແຫຼະ ມັນຈັ່ງເຢັນ. ສາມຄືນ ນອນທາງພີ້ກໍເຢັນ ນອນທາງພີ້ກໍເຢັນ ມັນບໍ່ເປັນຕາຢ້ານ ເພາະວ່າມັນ ທາງນີ້ລະມັນເຢັນອີ່ຫຼີ. ແມ່ນ ເພາະວ່າຄົນມັນຮອບ ມັນບໍ່ເປັນຕາຢ້ານ ໂຕນີ້. ຊາວບ້ານຈົນໜາວພຸ້ນແລ້ວນີ້. ແມ່ນ ຕອນເດິກໆຫັ້ນ ເພາະວ່າຄັນເຮົາຢູ່ຜູ້ດຽວມັນກໍຊິເປັນຕາຢ້ານຢູ່. ໂອ້ຍ ບໍ່ເປັນຕາຢ້ານດອກ ອັນນີ້ ອັນນີ້ກໍມີໄຟຢູ່ ນີ້ກໍ ບອກ ໂອ້ ນີ້ ທາງນັ້ນກໍເຮືອນຊາວລີ ເຮືອນນ້ອງກະແຕ ນີ້ເຮືອນຊາວເຊືອງຫັ້ນ ນີ້ ມັນຕິດ ມັນບໍ່ເປັນຕາຢ້ານແລ້ວເຈົ້າຫັ້ນ. ແມ່ນ ບໍ່ເປັນຕາຢ້ານແລ້ວ ຢູ່ແບບສະບາຍເລີຍ. ນາຍຈຸ ອັນນີ້ອອກມາກໍແຮງຄັກ ນັ້ນແຫຼະ ແຮງຈຸກັນເລີຍນີ້ ກັບດິນເຈົ້າ. ບ້ານນາງຄຳຊະ. ຂ້ອຍກໍເລີກຫຼາຍຢູ່ບ້ານນາງຄຳ. ມີຮອດສ່ຽວຮອດຫຍັງເດ້. ຂ້ອຍບໍ່ໄດ້ໄປແຕ່ດົນເລີຍ 20 ປີແລ້ວ. ຈຸກັນເລີຍແລ້ວແຫຼະນີ້. ເອົາ ສອງເຈົ້າພຸ້ນ ມັນຕອນໃຫຍ່ເຂົາຊື້ນະ. ເອີ ສອງເຈົ້າບໍ່ອັນນີ້? ສອງເຈົ້າ ເຂົາບໍ່ໄດ້ຊື້ຕອນນ້ອຍ ຕອນໃຫຍ່ແຕ່. ໂດຍໆ ບໍ່ເຫັນຫຼັກແດນໃຫ້ດອກ. ຖາມລີແລ້ວ ລີແລ້ວວ່າເພິ່ນພາໄປຈັກ. ໂດຍ ເອົາແມ່ໝວຍໝາກຕອງໜ້ອຍໜຶ່ງ. ຄິດຢາກຊຸມ ເຂົາມີຢູ່ ເຂົາເອົານຳໄປ ເຂົາເຮືອນ ເຂົາເອົາໄກ່ ເຂົາເອົາໃຫ້ຢູ່. ບໍ່? ໂດຍ ໃນເຮືອນເຂົາເອົາໄກ່ມີຢູ່ ເຮືອນຄູສຳຫະ. ໂອ້ຍ ມີ ບໍ່ຮູ້ຊ້ຳ ເອີ ມີ ຈັກວ່າເທື່ອງເອົາມາແຕ່ຫັ້ນກໍບໍ່ຈັກ. ມີເຮືອນຄູສຳ ຂໍເພິ່ນກໍໃຫ້ແລ້ວ ໝາກສົມອັນນີ້ຫັ້ນເພິ່ນ ເອີ ຂໍເພິ່ນກໍເອົາມາໃຫ້ແຫຼະ. ຍຳມັນແລບໆ ແລບໆ ແລ້ວເຮົາກໍຊິຄັນໆ ໃສ່ເກືອເດ້. ກະລຶດກະລຶດ. ລາວວ່າກິນສົມຢູ່ເວີຍພີ່ນ້ອງ. ອ່ະ ມັກຢູ່ນະ. ໂດຍ ໂດຍ ຫຍັງກະເຮົາກະເນາະ ມາຖາມໄຖ່ຊີວິດຄອບຄົວລາວເປັນຈັ່ງໃດ. ນອນນີ້ຫັ້ນເຈົ້າບໍ່ໄດ້ ບໍ່ໄດ້ຜ່ານຫຍັງ ບໍ່ໄດ້ຜ່ານຫຍັງ ບໍ່? ເວົ້າກ່ອນກໍໄດ້. ຄຳດຶກຄືນນີ້ກໍຊັກເຄື່ອງນະ. ກະນີ້ມັນເຮັດບໍ່ໄດ້ ມັນມາກໍຄາແຂກຄາຄົນ. ອາຍເພິ່ນຢູ່ໃນນີ້ນະ. ເອີ ເພິ່ນນອນຢູ່ນີ້. ເປັນຢູ່ນີ້ນະ ຂ້ອຍແຊ່ໄວ້ ມື້ແລງຂ້ອຍກໍຍ້ອງ. ເອີ ຕາກຫຼາບໆ ປາໄວ້ຫົວນີ້ແຫຼະ. ມື້ເຊົ້າຕື່ນມາແລ້ວກໍຕົວໃດມັນເປື້ອນໆ ແດ່ ເຮົາກໍເອົານີ້ໄປພຸ້ນ ໄປຕາກຢູ່ພຸ້ນ. ໂດຍໆ ໄປຕາກແຕ່ກາງຄືນຊື່ໆ ດອກນີ້. ຂ້ອຍເມື່ອຍ ຂ້ອຍກໍໄດ້. ແບບເພິ່ນຢູ່ນີ້ ນອນນີ້ບໍ່? ນອນໃຜ? ອັນ ເອົາ ກະສ້າງໝອນນີ້ແມ່ນເບິດແລ້ວນີ້. ເອີ ຕົວນີ້ ອັນນີ້ກໍໄດ້. ເອີ ອັນໝອນຕົວນັ້ນກໍໃຫ້ເອົາຂຶ້ນໄວ້ນີ້. ເອີ ອັນນີ້ກໍເອົາມາໃນນີ້. ບ່ອນຕົວນີ້ ບ່ອນຕົວນັ້ນຕ່າງຫາກເດ້ຈ້ະ. ເຈົ້າມັນຢູ່ມັນເຢັນ. ເຈົ້າເຢັນແລ້ວກໍເຈົ້າມານອນພັກຜ່ອນຢູ່ນີ້ເນາະ. ກິນເຂົ້າຢູ່ນີ້. ບໍ່? ບ່າວລາວມາກໍເປັນຫຍັງມາກິນໃນນີ້. ເອີ ເຈົ້າເອົາມາເຂົ້ານ້ຳ. ມັນເຢັນ. ໂດຍ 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 ມາຖາມລາວ ລາວວ່າບໍ່ໄດ້ຝັນຫຍັງ ພໍ່ແມ່ພີ່ນ້ອງ. ຊື່ຢູ່. ເຈົ້າກໍຊິແລ່ນຮອດພຸ້ນບໍ່? ດີໃຈແລ້ວບັດນີ້ເນາະ. ແມ່ນ ມີເຮືອນມີຊານ. ແມ່ນ ມັນສະບາຍແລ້ວບັດນີ້ຍາຍເອີຍ. ນ້ຳກໍມີອາບ ນ້ຳກໍມີອາບ ເຮືອນກໍມີນອນ ອາບເຢັນຈ່ວຍໆ ແບບມີແບບວ່າຫ້ອງນ້ຳກໍມີ ມີເບິດທຸກຢ່າງແລ້ວບັດນີ້ ເຮືອນພອກເຮືອນໄພຈະມີເບິດ. ໂດຍ ຖືວ່າສົມບູນແບບເລີຍ. ແມ່ນ ຝົນຕົກກໍເອົາເຂົ້າໃນ ເພິ່ນບອກໃຫ້ດັງໂລດຢູ່ໃນ. ແມ່ນ ຂ້ອຍບໍ່ດັງເດ້ຊະນາ. ຖືວ່າມັນແບບມັນມີ ມັນສົມບູນແບບແຮງແລ້ວຍາຍເອີຍ. ມັນບໍ່ເປັນຫຍັງແລ້ວບາດນີ້. ຄອບຄົວກໍເພິ່ນເຮັດໃຫ້ຢູ່ໃນ ນັ້ນແຫຼະ ເນາະ ເພິ່ນເຮັດໃຫ້ແລ້ວເບິດແບບທຸກຢ່າງເລີຍນະ. ແມ່ ໄປເຮັດງານນີ້ປີໜຶ່ງຍັງບໍ່ໄດ້ເຮືອນຊ່ຳນີ້. ໂອ້ຍ ໄປເຮັດງານ ຂ້ອຍ ຫັ້ນບໍ່ ບໍ່ຄິດກໍໄດ້ຈັກຜູ້ອື່ນ. ບໍ່ ສົມມຸດວ່າຊຸມຂ້ອຍຜູ້ໜຸ່ມຜູ້ນ້ອຍນີ້ກໍໄປຫາປີໜຶ່ງບໍ່ໄດ້ໃດ ບໍ່ໄດ້ໃດ ບໍ່ໄດ້ເຮືອນຫາ. ເຮົາບັດບໍ່ຈັກຕໍ່ບັດຕໍ່ເບີ ບໍ່ຈັກອັນນັ້ນອັນນີ້ ກິນຢູ່ອີກ ບໍ່ໄດ້ປີໜຶ່ງຫັ້ນ. ແມ່ນໆ ອັນນີ້ຫາບໍ່ຮອດປີຊ້ຳ ໂອ້ 2 ເດືອນແລ້ວ. ໂດຍ ໂດຍ ເກືອບ 2 ເດືອນໄດ໋. ແມ່ນ ແມ່ນ ກະນັ້ນແຫຼະ ໄລ່ວ່າ 2 ເດືອນ ກະໄດ້ເຮືອນຫຼັງໜຶ່ງ. ແມ່ນ ມັນກະຖືວ່າກະໂອເຄ. ບ່າວມອດພັດຖຽງຂ້ອຍ ນັ້ນລະ ຂ້ອຍບໍ່ຢາກຖຽງ ເພິ່ນວ່າ 17 ມື້ເຮືອນອັນນີ້ເຮັດ ແຕ່ມານີ້ເພິ່ນວ່າແລ້ວ. ໂອ້ຍ ຂ້ອຍຢາກວ່າຢູ່ ເບິດເຂົ້າທັງສອງສາມຊອກ ເພິ່ນຍັງຊິ 17 ມື້. ໂດຍ ໂດຍ ອ່ະ ຊະ ກໍໄດ້ຢູ່ດີມີແຮງ ຍາຍເອີຍ ເຮົາກໍໄດ້ເນາະ. ໂດຍ ໂດຍ ກໍມາຖາມມາໄຖ່ຊີວິດຄອບຄົວພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ. ໂດຍ ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ມາຖາມໄຖ່ຂອງຍາຍແກ້ວ ພໍ່ແມ່ພີ່ນ້ອງ ລາວກະ ສາວນາງກໍມາຍິນດີນຳເພິ່ນ ເພິ່ນໄດ້ຂຶ້ນບ້ານໃໝ່ ສາວນາງກໍບໍ່ໄດ້ມາຫາເພິ່ນ ຫາກໍມາຫານີ້. ໂດຍ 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 ສະບາຍດີ. ສະບາຍດີ ສະບາຍດີ. ໂດຍ ໃຫ້ສະບາຍດີເດີ FC ເບິດທຸກຜູ້ທຸກຄົນ.